ສະບາຍດີ ສະຫວັດດີຄັບ ສຸກສະບາຍ and ciao. Welcome back to Asian Life in USA. We're gonna be doing another music video reaction today that we're very excited to share. ໂອເຄເນາະ ຕາມເຄີຍເນາະ ຂ້ອຍຊິມາເວົ້າເປັນພາສາລາວ ແລ້ວກະນ້ອງແຄລລາວຊິມາເວົ້າເປັນພາສາອັງກິດ. So FC from Vietnam, Cambodia, try to listen from Claire, right? Right. ແລ້ວມື້ນີ້ເນາະ ເພງນີ້ກໍເປັນເພງໜຶ່ງທີ່ແບບວ່າ FC ຂໍມາຫຼາຍໆເນາະ ແຕ່ວ່າກໍຂໍໂທດຂໍອະໄພທີ່ເຮົາບໍ່ໄດ້ເຮັດໃຫ້ເນາະ ເພາະວ່າເນື່ອງຈາກວ່າເຮົາກໍ busy ຫຼາຍເນາະ. Alright, so before we get into our reaction to the music video, we have two English words for you today. Okay, what's the number one? Okay, number one is meditation, which is spelled MEDITATION. And meditation means to think deeply or focus your mind on something, usually in silence, to center yourself. So ຄຳສັບຕົວທີ່ນ້ອງແຄລລາວເວົ້າເນາະ ໝາຍເຖິງວ່າສະມາທິ ພວກເຈົ້າ ການນັ່ງສະມາທິ ຫຼືວ່າການສະມາທິເນາະ ແປວ່າສະມາທິນັ້ນເອງເນາະ. Right, Claire? Right. Could you please make a sentence? Yes, so meditation is a great way to calm your mind when the world feels crazy. ໂອເຄເນາະ ການທີ່ເຮົານັ່ງສະມາທິນະ ພວກເຈົ້າເນາະ ມັນສາມາດຊ່ອຍໃຫ້ຈິດໃຈເຮົານະສະຫງົບໄດ້ເນາະ ບໍ່ວ່າຫຍັງຊິເກີດຂຶ້ນກໍແລ້ວແຕ່ໃນໂລກນີ້. ໂອເຄ Right, Claire? Right. ຫຼືວ່າໃນຊີວິດເຮົາ ຫຼືວ່າອີ່ຫຍັງຊິເກີດຂຶ້ນກໍແລ້ວແຕ່ໃນຊີວິດເຮົາ ໂອເຄ ພະຍາຍາມນັ່ງສະມາທິເນາະ ມັນຊິເຮັດໃຫ້ຈິດໃຈເຮົາສະບາຍຂຶ້ນເນາະ ຫຼືວ່າຄວບຄຸມສະຕິອາລົມໃຫ້ມັນໄດ້ອະ. Right, Claire? Right. Okay, so what's the number two? Number two is growth, which is spelled GROWTH, and that is the process of becoming better or reflecting on your past. ໂອເຄເນາະ ແປຕົງໆ ຄຳສັບຕົວທີ່ນ້ອງແຄລລາວເວົ້າກໍໝາຍເຖິງວ່າແບບວ່າ ການຈະເລີນເຕີບໂຕເນາະ ການທີ່ແບບວ່າເມື່ອກ່ອນເຮົາຍັງນ້ອຍໆແມ່ນບໍ່ ເຮົາບໍ່ມີປະສົບການຫຍັງ ທີ່ແບບມື້ໜຶ່ງເຮົາມາປະສົບສຳເລັດ ທີ່ໝາຍເຖິງວ່າການຈະເລີນເຕີບໂຕເນາະ ການທີ່ໃຫຍ່ຂຶ້ນນັ້ນເອງເນາະ ຫຼືວ່າມັນຊິແປໄດ້ຫຼາຍຢ່າງພາສາອັງກິດເນາະ. ສົມມຸດເຮົາປູກຕົ້ນໄມ້ຊິ ຕົ້ນໃຫຍ່ໃຫຍ່ຂຶ້ນ ມັນກໍໝາຍເຖິງວ່າການໃຫຍ່ກັນເນາະ ການຈະເລີນເຕີບໂຕນັ້ນເອງເນາະ ແປຕົງໆເນາະ. Right, Claire? Right. Okay. And could you please make a sentence, Claire? Yeah, so reflecting on your past is a great way to see your own growth. ໝາຍເຖິງວ່າເຮົາຊິຮຽນຈາກອະດີດຂອງເຮົາເນາະ ອະດີດເຮົາຊິເລວຮ້າຍ ຫຼືຊິດີຫຍັງກໍແລ້ວແຕ່ ໂອເຄ ເຮົາຈົ່ງຮຽນເອົາມັນເປັນບົດຮຽນ ໂອເຄ ແລ້ວຕໍ່ສູ້ເພື່ອໃຫ້ມັນປະສົບສຳເລັດເນາະ ໂອເຄ ໃຫ້ໃຊ້ອະດີດເຮົາຫັ້ນນະ ໂອເຄ ໃຫ້ມັນເປັນບົດຮຽນທີ່ຈະໃຫ້ເຮົາໄປສູ່ໃນຈຸດປະສົບສຳເລັດນັ້ນເອງຂອງຊີວິດເຮົາ. Alright, so that's all for English today, but if you have any questions, as always, just comment down below and we'll get back to them. ໂອເຄເນາະ ສຳລັບພາສາອັງກິດກໍຊິມີປະມານນີ້ເດີເນາະ ຖ້າຜູ້ໃດມີຄຳຖາມເນາະ ກໍໃຫ້ຂຽນຢູ່ທາງລຸ່ມນີ້ເນາະ ດຽວຖ້າມີເວລາ ຂ້ອຍ ຫຼື ນ້ອງແຄລລາວຊິເປັນຄົນຕອບໃຫ້ເນາະ. Alright, so now we're gonna go right into the reaction to the music video. ບັດນີ້ເຮົາຊິໄປ reaction ເພງກັນເລີຍເນາະ ຊື່ເພງນັ້ນກໍຄືເພງຫຍັງ? We're gonna be watching Khmer Blood. ເພງອະໄລນ້ອງແຄລ? Khmer Blood. ຊື່ເພງນັ້ນກໍຄືເພງສາຍເລືອດແຄມໂບເດຍນັ້ນເອງເນາະ ສາຍເລືອດແຄມໂບເດຍເນາະ ແປເນາະ. Are you ready? I'm ready. Let's go. Three. Three. Okay. Khmer Blood. ខ្ញុំប្រៀបធៀបមេឃដូចកន្សែងបាំងកាយ ប្រៀបធៀបទឹកដូចវត្ថុឆើតឆាយ ខ្ញុំប្រៀបធៀបភ្នំទៅជាការតស៊ូ ប្រៀបធៀបដីដូចជាភ្នែកទាំងគូ ថាខ្ញុំមើលឃើញព្រៃឲ្យអារម្មណ៍ខ្ញុំមូល។ ចរចានឹងខ្លួនឯងនៅលើវេហា គ្រប់គ្នាមើលមកខ្ញុំដូច superstar ព្រោះខ្ញុំកំពុងរះក្នុងហ្វូងតារា លែងចេះឈឺក្រពះព្រោះមានអាហារ ចង់រស់ប្រើជីវិតដូចជា rockstar ចង់កែច្នៃផែនដីនេះឲ្យអស្ចារ្យ ប្រើហត្ថា ប្រើនេត្រា ប្រើកាយា ព្រោះខ្ញុំមានឈាមខ្មែរតាមថែរក្សា ព្រោះខ្ញុំមានឈាមខ្មែរតាម Chilling like J. Cole ឈាមខ្ញុំត្រជាក់ដូចនៅតំបន់ប៉ូល ភ្លេងនេះ so old but gold អាចឲ្យអ្នកហោះហើរដូចជាទងយោល អញមានអារម្មណ៍ថា oh shit ពេល I one die killing this bitch ដូច Ninja Assassin's Creed ដូច Vitamin up in this bitch ប្រៀបដូចជីវិតដែលមានរសជាតិ កុំទុកការងារចោលធ្វើបន្តទៀត បើសិនជាអ្នកឆ្លៀតអ្នកនឹងជោគជ័យ បើសិនជាអ្នកខ្ជិលអ្នកនឹងសល់អី ផ្លូវជីវិតមិនដូចផ្លូវដើរ ឡើងម្ដងមកកម្មដូចជាកម្មជណ្ដើរ ស្រាក់ស្រាំដូចជាខ្ញុំបំរើ ខ្ញុំកត់ចំណាំថានរណាជាខ្លា ថានរណាហើយអើ ផ្លូវដែលខ្ញុំដើរមានសុទ្ធជាឈាម ខ្លះក្អួតឈាម ខ្លះកកឈាម ខ្លះចង់ល្បីហ៊ានមកងោឈាម ខ្លះខាងខ្ញុំឡើងសម្ពាធឈាម គេតួល្អខ្ញុំជាតួអាក្រក់ គេថាគេចចកខ្ញុំជាកូនឈាម គេតួល្អតែគេធ្វើអាក្រក់ អូយ ពេលគេកំសត់ខ្ញុំអ្នកខុសភ្លាម ទម្រាំតែមានថ្ងៃនេះខ្ញុំឆ្លងកាត់មិនតិចទេ ត្រូវស៊ាំជាមួយអាកាសធាតុដែលវាមិនមែនជាស្រុកគេ មុតមាំទន្ទ្រាំមកស៊ាំដូចទ្រាំរបាំបាឡេ មុខមាំឲ្យស្រស់គំមិនហ៊ានបញ្ចេញខ្លាចខ្មាស់គេ Back in the day ដែលខ្ញុំទន់ខ្សោយ ធ្វើត្រូវក៏គេស្ដីឲ្យ ថាខ្ញុំកូនក្មេងថាខ្ញុំមកក្រោយ ចាក់លើដីឲ្យខ្ញុំសែបសោយ រឿងពីមុនដែលវាហួសទៅហើយ រាប់អានគ្នាលោបចាក់ពីក្រោយ តោងជាប់ខោដូចជាស្មៅកន្ត្រើយ ចរចានឹងខ្លួនឯងនៅលើវេហា គ្រប់គ្នាមើលមកខ្ញុំដូច superstar ព្រោះខ្ញុំកំពុងរះក្នុងហ្វូងតារា លែងចេះឈឺក្រពះព្រោះមានអាហារ ចង់រស់ប្រើជីវិតដូចជា rockstar ចង់កែច្នៃផែនដីនេះឲ្យអស្ចារ្យ ប្រើហត្ថា ប្រើនេត្រា ប្រើកាយា ព្រោះខ្ញុំមានឈាមខ្មែរតាមថែរក្សា ឈាមខ្មែរ inside me fucking society ដូចវាស៊ីដូច buffet ពូជខ្មែរអ្នកខ្លាំង បើអ្នកចង់ប្រឆាំងដូចអ្នកឯងនេះទៅមិនរួចទេ លុយចូលដូចទឹកដៃទាញដូចមឹក every day is my payday វិជ្ជមានជាគោល យុត្តិធម៌ជាស្នូល ទាញវាមក roll the right way កាត់ចង់ជាមុនពុទ្ធធំ in the baby បន្ទុកកញ្ចក់មិនដូចវិញនេះពី កាត់ពីសង្គមពីគ្រួសារគុំនេះទី មាតុភូមិខ្ញុំខ្ញុំមិនហើយពេលនេះ Hey hey ដើរដល់សម័យណាហើយពេលនេះ ចង់ក្លាយជាទំពាំងនៅស្នងឫស្សី កូននៅស្នងត្រកូល ជាមនុស្សដែលមាននិស្ស័យ ជាការចងចាំដែលគោរពបញ្ចូល ជាសំលៀងការគិតដូចឈើសូល មើលឃើញការពិតដោយមិនបាច់ពោល ចង់ឃើញនេះចង់ឃើញនោះ ចង់រៀននេះចង់រៀននោះ ចង់ធ្វើនេះចង់ធ្វើនោះ Like the shit I'm in total. ມັກບໍ່ນ້ອງເຄລຍ? ຂ້ອຍມັກຫຼາຍ. ຊອບໄໝນ້ອງເຄລຍ? ຂ້ອຍມັກຫຼາຍ. Why you ມັກຫຼາຍ? I ມັກຫຼາຍ because, wow, I think that Vanda did a really great job with this music video, with his message, and really focusing on his past and how he's grown himself. And he's shown a lot that he's gone through a lot of hardships. He said he was coming from the mud, now living in the city. He's worked really hard to get where he is, and he's showing that you can be successful if you really push through and see the light at the end of the tunnel. So just like Sai and Vanda, there is hope to work hard and get where you want to be. He's showing that, you know, it doesn't come easy. Sometimes you won't have an opportunity to do something based on where you're from or what your circumstances are, but it's worth a shot and having faith in working hard and appreciating where you come from. Oh my god ພວກເຈົ້າ Vanda you number one right? Yes. ທຸກຄັ້ງທີ່ Vanda ອອກມານະເນາະ ເພງຂອງລາວນະ ພວກເຈົ້າ ກິນໃຈເນາະ ກິນໃຈ ແລ້ວກະຮິດອະ ຕິດຢູ່ໃນສະໝອງຂອງຄົນນະເນາະ. ແລ້ວອັນນັ້ນເນາະ ຄືນ້ອງແຄລເວົ້າແຫຼະເນາະ Vanda ນີ້ ລາວຊິພະຍາຍາມພັນລະນາກ່ຽວກັບຊີວິດຂອງລາວເນາະ ວ່າລາວມາຈາກໃສ ລາວມາຈາກຕົມ ໂອເຄ ແຕ່ຕອນນີ້ລາວຄື rock star number one ຂອງ Cambodia ແມ່ນບໍ່ລະ? ແລະລາວກໍພະຍາຍາມແບບສື່ສານໃຫ້ນ້ອງໆຫຼາຍໆຄົນ ໂອເຄ ທີ່ຢູ່ບ້ານນອກບ້ານນາ ຫຼືຜູ້ທີ່ບໍ່ມີໂອກາດ ໂອເຄ. Vanda ກໍເປັນໜຶ່ງໃນບຸກຄົນທີ່ເຮົາຄວນເອົາເປັນແບບຢ່າງ ຄືຂ້ອຍກໍເປັນໜຶ່ງໃນບຸກຄົນທີ່ເຮົາຄວນເອົາເປັນແບບຢ່າງ. ເຖິງຂ້ອຍຈະບໍ່ລວຍຮ້ອຍລ້ານພັນລ້ານເນາະ ແຕ່ຢ່າງໜ້ອຍຄືເຮົາເວົ້າ ຂ້ອຍເວົ້າຕະຫຼອດເນາະ ເຮົາກໍຕໍ່ສູ້ອະ ຕໍ່ສູ້ເນາະ ເພື່ອເອົາຕົວເອງມາຢູ່ໃນຈຸດໆນີ້ ແລ້ວສາມາດຊ່ອຍຕົວເອງໄດ້ ຊ່ອຍອ້າຍເອື້ອຍນ້ອງໄດ້ ຊ່ອຍພໍ່ແມ່ເຮົາໄດ້ເນາະ. ຊິ Vanda ກໍຄືກັນເນາະ ຕອນນີ້ລາວເປັນຊຸບເປີສະຕາຂອງ Cambodia ເນາະ ແຕ່ວ່າລາວມາຈາກຕົມໄດ໋ລະ ໂອເຄ ລາວມາຈາກຕົມເນາະ. ລາວຊິເວົ້າເຖິງ ບົດເພງນີ້ລາວຊິເວົ້າເຖິງຄວາມຕໍ່ສູ້ ໂອເຄ ຄວາມຕໍ່ສູ້ ຄວາມເປັນເລືອດຂອງ Cambodia ນະ ບໍ່ໃຫ້ຍອມແພ້ ໂອເຄ. ສິ່ງໜຶ່ງທີ່ນ້ອງໆຄວນຮຽນກໍຄືຢ່າຍອມແພ້ເນາະ ຢ່າງໜ້ອຍນະພວກເຈົ້າ ກໍໃຫ້ລອງກ່ອນ ຢ່າງໜ້ອຍກໍຕ້ອງໃຫ້ເດີນໄປກ່ອນ ໂອເຄ. ຖ້າບໍ່ປະສົບຜົນສຳເລັດໃຫຍ່ໆ ເຮົາກໍປະສົບຜົນສຳເລັດນ້ອຍໆ ບໍ່ ກໍດີກວ່າຄົນທີ່ເຂົາເຈົ້າຍອມແພ້ ໂອເຄເນາະ. ຄືຂ້ອຍເວົ້າຕະຫຼອດເນາະ ຖ້າຢູ່ບ້ານເຮົາມັນບໍ່ປະສົບຜົນສຳເລັດ ເຮົາກໍຕ້ອງໄປໃນເມືອງ ຖ້າຢູ່ໃນເມືອງບໍ່ປະສົບຜົນສຳເລັດ ອອກນອກປະເທດພວກເຈົ້າ ຊິ Right, Claire? Right. All right, so that's all for our music video reaction today. But as always, leave a comment down below if you liked it, and make sure you give a thumbs up and subscribe to support us. ແນ່ນອນ ສຳລັບມື້ນີ້ກໍຊິມີປະມານນີ້ແຫຼະນະ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນແຮງກຳລັງໃຈໃຫ້ເຮົາ ແລະກໍນ້ອງແຄລນັ້ນເອງ. ໂອເຄ ໂອເຄ ສຳລັບມື້ນີ້ກໍຂໍກ່າວຄຳວ່າ ສະບາຍດີ ບາຍບາຍ. ລາວເຈັດຄົນໃໝ່ ລາວເຈັດຄົນໃໝ່ ບາຍ ບາຍ.